ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຍັງຢູ່ສວນຄືເກົ່າເນາະ, ຈະເປັນມື້ທີສາມທີ່ເຮົາເບິ່ງແຍງງົວຂອງເຮົາມາເນາະ. ມື້ນີ້ກະຄືຄິດວ່າງົວຈະດີຂຶ້ນເນາະ, ແຕ່ວ່າອີ່ພໍ່ຢູ່ບ້ານກະຄືແມ່ບອກວ່າໃຫ້ພໍ່ມາສັກຢາໃຫ້ມັນເນາະ, ໃຫ້ມັນແບບ ໃຫ້ມັນຟື້ນຕົວຫັ້ນແຫຼະເນາະ. ດຽວນີ້ຄືສັກຢາໄປຕອນເຊົ້າເນາະ, ຕອນສວຍດຽວນີ້ຕຸຍແລ້ວເນາະພີ່ນ້ອງ, ກະຄືເຊົ້າໝົດຄອບຄົວ. ດຽວນີ້ກຳລັງຊິພາກັນຂຸດຫຼຸມຝັງເນາະ, ຝັງຢູ່ແຖວໃກ້ໆຫັ້ນເລີຍ. ປໍ ງົວໂຕບັກໃຫຍ່ເນາະ. ກະຄືຊ່ວງກ່ອນໆນີ້ມີພໍ່ຄ້າຄົນກາງທີ່ແບບວ່າເຂົາເຈົ້າມັກມາຊື້ງົວຫັ້ນນະ ມາຖາມຊື້ໂຕໜຶ່ງປະມານ 8 ລ້ານປາຍນີ້ແຫຼະ, 8 ລ້ານເກືອບ 9 ລ້ານ ອີ່ພໍ່ວ່າເນາະ. ແຕ່ວ່າຈັບບໍ່ໄດ້ເນາະ, ກະເລີຍແບບວ່າບໍ່ໄດ້ຂາຍ. ບັດນີ້ເຮັດໄປເຮັດມາດຽວນີ້ຕາຍລ້າໆເນາະ, ກະຄືເຮົາບໍ່ໄດ້ຂາຍເລີຍ, ບໍ່ໄດ້ເງິນເນາະ, ຫຼຸບທຶນໄປເລີຍ. ແລ້ວກະເຊົ້າອີກເນາະ. ດຽວນີ້ຈະພາພີ່ນ້ອງໄປເບິ່ງບັນຍາກາດເນາະ, ເພາະວ່າຕອນນີ້ກະໜ້າຈະປະມານ 1 ໂມງປາຍ 2 ໂມງນີ້ແຫຼະພີ່ນ້ອງເນາະ. ບັນຍາກາດຢູ່ບ້ານເຮົາກະຖືວ່າມັນບໍ່ມີແດດເນາະ, ຊ່ວງນີ້ກະຄືແດດໜ້ອຍໜຶ່ງ ແລ້ວກະຟ້າບົດອຶມຄຶມເນາະ, ແລ້ວກະຟ້າລົມໜາວນຳເນາະ, ນຸ່ງເສື້ອກັນໜາວຕະຫຼອດເວລາເລີຍພີ່ນ້ອງ. ດຽວຊິພາພີ່ນ້ອງຂຶ້ນເມືອເທິງນີ້ແຫຼະເນາະ. ກະມີທັງນ້ອງຊາຍມາ ແລ້ວກະມີທັງອີ່ພໍ່ເນາະ, ກຳລັງພາກັນຂຸດຫຼຸມຊິຝັງເນາະ. ເສຍດູແທ້ວ່າ ບໍ່ຈັກຊິເວົ້າຈັ່ງໃດເລີຍ, ເພາະວ່າຕົວເອງກະມາເບິ່ງມັນຕັ້ງແຕ່ເຂົາໄປດຶງຢູ່ເທິງພູພຸ້ນແຫຼະເນາະ ມາ ກະຄືຄິດວ່າມັນໜ້າຈະບໍ່ເປັນຫຍັງແລ້ວ, ມັນໜ້າຈະດີຂຶ້ນນະ. ສຸດທ້າຍກະເປັນແນວນັ້ນເນາະ. ນີ້ຫຼານກະມາ ເລີກຮຽນປະມານ 2 ໂມງ ເດັກນ້ອຍເລີກແລ້ວຫວາ ດຽວນີ້ວ່າມາເຮືອນມາອີກ ຂະລ່ຳ ຂະລ່ຳ. ນີ້ເບິ່ງເນາະ ສັງເກດວ່າໜາວບໍ່ໜາວ. ເບິ່ງຫຼານ ບໍ່ຕ້ອງຂຶ້ນ ປຽບ ປຽບ ປຽບໄວ້ ປຽບ. ນຸ່ງເສື້ອບັກໜາໆເລີຍ ເສື້ອສາມຜືນ ຖົງຕີນ ໄອ້ທຳໄມ ໜາວເນາະ. ຕອນນັ້ນຕອນສວຍເດ້ນີ້. ຕອນນີ້ເຮົາກໍຊິມາເບິ່ງງົວກ່ອນ. ໂອ້ໂຫ ເຈົ້າເດີ ເບິ່ງທາງເຂົ້າກໍຍາກເນາະ. ເສຍດາຍເຮົາພາກັນດັງໄຟເອົາແທ້ວ່າເນາະ. ຖ່າຍ ດຸຍ ໂອ້ ໂຕບັກໃຫຍ່ໆ ມັນຂີ້ອອກເລືອດເນາະ. ເຢ ບໍ່ລອດແລ້ວ ຕັ້ງແຕ່ມື້ຊືນເນາະ ມັນຂີ້ອອກເລືອດເນາະ. ໂຕບັກໃຫຍ່ເນາະ. ເສຍດາຍພາກັນດັງໄຟ ແລ້ວກໍອັນຕຸ່ມຫັ້ນມັນກໍເລີ່ມຫາຍແລ້ວ, ແຖວນີ້ຫາຍຂຶ້ນເມືອແລ້ວເນາະ, ເລີ່ມໝົດໄປແລ້ວ. ຫັ້ນ ມຶງໄປຕະລະຍົງໄອ້ແຂວນໄອ້ສັງຊານ ແລ້ວກໍອັນຕະລະຍົງຢູ່ໄອ້ແຮງຫັ້ນເລາະຕື່ມ. ຕາຍແລ້ວເນາະ ໜັກ. ເຂົາເຈົ້າກຳລັງຂຸດຫຼຸມຈະຝັງເນາະ ຢູ່ໃກ້ໆນີ້ເລີຍ. ພາກັນຂຸດຫຼຸມ ຝັງຢູ່ໄກກໍດຶງບໍ່ແຜ່ເນາະ ໂຕໃຫຍ່. ນ້ອງຊາຍຂຶ້ນມາຮອດແລ້ວ ຊ່ວຍກັນເນາະ. ຝັງຢູ່ແຄມເນາະ ວ່າມີຕົ້ນໄມ້ໃຫຍ່ອີກ ໄດ້ຕັດເອົາ. ໄດ້ຢາມອໍ. ຢອດໄດ້ຫັ້ນແລ້ວ. ຈະໄດ້ຢາມນະເນຍ ຈະລະ ຢອດໄດ້ຫັ້ນແລ້ວ. ຂຸດຫຼຸມນະ. ຝັງງົວ. ໂຕນັ້ນນີ້ຄືຊິ ມັນຄື ຄືຊິອ່ອນຢູ່ ບໍ່ແຂງຫຼາຍ. ຂຸດຫຼຸມຊິພາກັນຝັງງົວ. ໂອ້ ເຫັນແລ້ວມັນເສົ້າ. ປີນີ້ກໍຄືເປັນປີທີ່ຄອບຄົວສາຫັດ ຫຼາຍແນວເນາະ ທີ່ແບບວ່າເກີດຂຶ້ນໃນປີນີ້ ໜ້າຈະໝົດແລ້ວແຫຼະ ຍັງແຕ່ອີກເດືອນດຽວ ເຂົ້າປີໃໝ່ຈະມີໂຊກມີໄຊ ມີແຕ່ສິ່ງດີໆເນາະ. ຊ່ວງນີ້ຄືວ່າເລີ່ມຕັ້ງແຕ່ເດືອນ 1 ຄືນຸ່ນເວົ້າແຫຼະ ມີຫຍັງຮູ້ກໍບໍ່ຮູ້ຄືກັນເນາະ ຈົນຊິໝົດປີແທ້ໆເນາະ ທີ່ແບບວ່າເກີດເລື່ອງມະຍຸມະຍະເນາະ ຄືພີ່ນ້ອງເຫັນຫັ້ນແຫຼະ. ໂອ້ ສາລະພັດແນວ ຈົນບໍ່ຮູ້ວ່າຊິເວົ້າຈັ່ງໃດເລີຍ. ເມື່ອກີ້ອີ່ພໍ່ວ່າຕອນງົວມັນຫາຍແບບ ມັນຫາຍຊິຕາຍຫັ້ນນະ ຫາຍຊິຕຸຍ ກໍຄືມີງົວຢູ່ເທິງເນາະ ສີ່ຫ້າໂຕມາກໍມາອ້ອມ ມັນຄືແບບລັກສະນະຄືມາ ເວົ້າຊິວ່າເພື່ອນຕົວເອງຕາຍແລ້ວຫັ້ນນະ ແລ້ວກໍມາເບິ່ງຈັ່ງຊັ້ນເນາະ. ເສຍດາຍໂຕບັກໃຫຍ່. ມື້ວານນີ້ນຸ່ນດັງໄຟໃຫ້ມັນ ມັນຍັງເຮັດທຳທ່າຊິລຸກອີກໄດ໋ຫັ້ນ. ມື້ຊືນກັນ ທຳທ່າຊິລຸກ ຍັງຊິລຸກຢູ່ ຍັງຊິລຸກຊິອັນນັ້ນ ແຕ່ລຸກບໍ່ໄດ້ເທື່ອ. ຕອນມັນຕາຍນີ້ກໍບໍ່ແມ່ນງ່າຍ ຂາດໃຈ. ດູ ຢາຢູ່ແຖວນີ້ດູ ທັງທີ່ມັນນອນທາງພຸ້ນ ດູ ງຽງຈົນຮອດພີ້. ເສົ້າ. ນັ່ງຖ້ານ້ອງຊາຍເຂົາເຈົ້າຍັງຂຸດຫຼຸມເນາະ ອີ່ພໍ່ເດ້ ເພາະມື້ເອົາລົດເຫຼັກສ່ວນ ຮູ້ໄປຈັກມີຫຍັງ ເມື່ອເອົາເຫຼັກສ່ວນແລ້ວກໍຈະຂຶ້ນມາຊ່ວຍກັນວ່າຊັ້ນເດ້. ເນາະ ເດ້ ໄຟກໍຍັງກຸ້ນໆຢູ່ນີ້ ຍັງບໍ່ໝົດຊ້ຳອັນດຳ. ມື້ວານນີ້ມັນຄືວ່າຊິລຸກແລ້ວ ມື້ຊືນຄືກັນ ຄືວ່າຊິລຸກແລ້ວ ແຕ່ວ່າເບິ່ງຊົງກໍຄືຊິບໍ່ລອດ ຄືເວົ້ານີ້ ແຖວນີ້ມັນເປັນຕຸ່ມໝົດເດ້ ເປັນຕຸ່ມເປັນໜອງໝົດເດ້ ຕຸ່ມ. ໂອ້ ແໜ້ນໝົດ ບໍ່ມີເລີຍແບບເນື້ອຊີ້ນ ເປັນຕຸ່ມແໜ້ນ ເປັນພະຍາດໝົດຕົວນີ້. ຕອນມັນຈະຂາດໃຈຕາຍ ທໍລະມານສຸດໆແລ້ວ ເບິ່ງດູ ເຫັນແລ້ວເສົ້າ. ເກີດແຕ່ເລື່ອງອີ່ຫຍັງກໍບໍ່ຮູ້ ບໍ່ຮູ້ວ່າຊິເຮັດແນວໃດເລີຍ. ມັນກໍຈະໝົດປີແລ້ວເດ້ ຍັງແຕ່ເດືອນດຽວ ຄືວ່ານະ ຄືຊິໄດ້ອົດທົນນຳກັນ. ມັນຄືວ່າເກີດອີ່ຫຍັງວະ ສ້າງອີກວ່າຈັ່ງໃດ. ມັນຂຸດຊ່ວຍກັນ ຄົນດຽວບໍ່ແລ້ວເນາະ ໂຕບັກໃຫຍ່ເຫຼືອລູກຄົນອີກ ຄືມີສອງຄົນ. ນີ້ເຮົາຂຸດຫຼຸມເລິກພໍສົມຄວນເນາະ ຫາກໍແລ້ວເນາະ ເພາະວ່າເອົາປະມານນີ້ເລີຍ ເພາະວ່າຊິຂຸດເລິກກວ່ານີ້ມັນບໍ່ໄດ້ ມັນມີໂງ່ນຫີນອັນໃຫຍ່ເນາະ ແລ້ວກໍມັນຍາກເດ້. ເຂົາຊິພາກັນດຶງ ໜ້າຊິພາກັນດຶງ. ຢ່າຕະກີ້ມັນຍົກອີກລະ. ຊ່ວຍກັນດຶງ. ເອົ້າ ໜອງປົມບຶສາມຄົນ. ໂອ້ຍ ມັນມັກ 200 ໄປໂລດ. ເອີຍ ແຕ່ຈິເມີຕຸກມາແລ້ວ. ເບືອສັກເປີດມາພໍສົມຄວນ ມັນແຂງເລີຍ. ໂອ້ ນ້ຳໜັກ 200 ປາຍໂລເນາະ ຊິຂາຍມັນບໍ່ຮອດ 300 ເຂົາຍັງບໍ່ເອົາເທື່ອ ນ້ຳໜັກບໍ່ຮອດເນາະ. ແລ້ວກໍລ້ຽງປະໄວ້ມັນເດີ. ອັນນີ້ກໍເຈກຣັງລວຍເລີຍ ກໍແກລະມາເສັ້ນເດີ. ຖ່າຍມື້ກີ້ນີ້ເນາະ ພໍ່ກໍເລີຍໂທຫາທຸກຄົນ ບອກໃຫ້ມາເນາະ ຊ່ວຍກັນຝັງ. ສາມຄົນບໍ່ແພ້ ໂທເລີຍ. ຕິມຊ່ວຍ ຕິມ. ຝັງຖິ້ມເນາະ ກິນກໍບໍ່ເປັນກິນ ມັນງົວມີພະຍາດເນາະ. ຄັນວ່າບໍ່ມີພະຍາດຊິ ເຂົາກໍຍັງຈະປາດເຮັດຊີ້ນແຫ້ງເນາະກິນ. ນີ້ມັນງົວມີພະຍາດ. ສາມຄົນບໍ່ແພ້. ເຊົາເລີຍ. ເຮົາກໍຕາຍບາງກີ້ເນາະ, ຄັນວ່າຕາຍຕັ້ງແຕ່ເຊົ້າພຸ້ນ ແຮງຫາຍມັນຊິໂຄນແຂງ ເອີຍ ເຊົາເລີຍ. ງັດແລ້ວໝູ່ກັນເຍອະໃນ ເອົາມາເພື່ອນະເຍ. ບໍ່ແພ້ ສາມຄົນ. ເອີຍ ໂດດຍັນແສນປາຍ. ດຽວລົດຍຳບຸນກໍຜ່ານມາ. ລົດເດືອນ 5 ຜ່ານປະຕູ. ໂອ້ຍ ປະກູດມັນບໍ່ເຄື່ອງ ມັນສະເງຍ. ປີດ ນີ້ແຫຼະ ຍົກນີ້. ໂອ້ ເຖິງເວລາເຂົ້ານອນແລ້ວ ຊິໄດ້ຖິ້ມແລ້ວ. ສົງສານມັນເຫຼືອເກີນ. ກຸ້ມກໍຂຸດໄວ້ຢາກອິດພໍສົມຄວນ. ເອີ ມັນກໍ ຈູດດັບຣອງຕິນະ. ໂອ້ ໂອ້ໂຫ ປະກູດອຶກຫຼາຍດອກ. ຍັງລຽນດັນນອກຮະ. ນີ້ຄືຈາກອີກແລ້ວ ສອງຄົນ ຢ່າງນັ້ນເລີຍ ຄືອັນນີ້ກໍໝົດອັນນະ ແລ້ວໂອ້ແມ່ ໂອ້ ລັບໄປເກີນແມ່ ບໍ່ຈິບເກີ ບໍ່ເຂົ້າຊ້ຳ ບໍ່ເຂົ້າກຸດ ນີ້ຍອດກຳປົງກໍຢູ່ ເອີ ອັນກໍເງາະນີ້ກໍໄປອັນຫ້ອງ ພໍດີກູ ຍາຍຢູ່. ດູໄອ້ດູດາຍາ. ຍົກຈັ່ງໃດກໍບໍ່ໄດ້ ຊ່ວຍກັນ ສາມຄົນບໍ່ແພ້ມັນ. ນີ້ເນາະ ຕອນນີ້ຄືເຮົາກໍຈະເອົາແພຢາງປົກມັນເນາະ ຫຼັງຈາກທີ່ແບບວ່າໃສ່ແລ້ວເປັນທີ່ຮຽບຮ້ອຍ ກໍຈະປົກລົງເລີຍ. ແພຢາງນີ້ກໍເປັນແພຢາງທີ່ເຮົາເອົາໄປປົກມັນເຊິ່ງ ງາມທີ່ເໝັນເດ້ເນາະ ເຮົາອັນ ເຮົາຂຸດນີ້ມັນກໍບໍ່ເລິກຫຼາຍຫັ້ນນະ. ເອີຍເນາະ ເສົ້າເລີຍ. ອີ່ພໍ່ກໍໄປຕັກອັນຂີ້ເຖົ້າອີ່ຫຍັງ ອັນໂຕທີ່ມັນຂີ້ມັນຫຍັງຫັ້ນນະ ຢູ່ຫັ້ນນະ ເອົາຖົມລົງໄປ. ຖົມລົງໄປ. ໃນທີ່ສຸດກໍເຖິງເວລາຝັງແລ້ວ. ເຮີ້ຍ ເກີດແກ່ດັບຕາຍ ຄົນເຮົາກໍເໝືອນກັນ ສັດລ້ຽງກໍເໝືອນກັນ. ອັນນີ້ໜ້າຈະຕາຍຍ້ອນພະຍາດເນາະ ບໍ່ແມ່ນອື່ນດອກ ພະຍາດຫຼາຍແຊກຊ້ອນເນາະ ແລ້ວກໍມັນໂຕຢາກຮ້າຍແດ່ ສ່ວນຫຼາຍເຂົາເຈົ້າຈັບບໍ່ໄດ້ຫັ້ນນະ ແລ້ວກໍມັນເປັນພະຍາດມາ ມັນກໍໜັກ ແລ້ວເຮົາຈຶ່ງໄດ້ປົວຫັ້ນນະ. ໂອ້ຍ ດຶນມັນບຣັງປຶລໂຫ ຈ້ະ ໃຫ້ດຶນມັນບຣັງປຶລນາຍ. ເສົ້າເລີຍ ຄືວ່າມັນຈະດີຂຶ້ນແລ້ວເນາະ ມື້ວານຊືນ ຄືວ່າຈະດີຂຶ້ນແລ້ວ ແລ້ວສຸດທ້າຍກໍຄືເຮົາກໍພາກັນດັງໄຟດັງຫຍັງເນາະ ຄິດວ່າມັນຈະດີຂຶ້ນຫັ້ນແຫຼະ ແລ້ວນ້າບ່າວບອກວ່າ ລອງເອົາຢາຕົວເອງໄປສັກງົວຂອງຕົວເອງໃຫ້ມັນດີຂຶ້ນຫັ້ນນະ ລອງມາສັກເບິ່ງ ກໍເລີຍໄປເອົາມາສັກ ແລ້ວສັກຕອນເຊົ້າກໍຄືຕອນປະມານສວຍນີ້ກໍຕາຍເລີຍເນາະ ໜ້າຈະພະຍາດຮ້າຍແຮງຫັ້ນແຫຼະ ພະຍາດຫຼາຍຊະນິດເນາະ ບໍ່ຕາຍມື້ນີ້ກໍຕາຍມື້ໜ້າຄືເກົ່າຫັ້ນແຫຼະ ທຳໃຈ. ຕອນນີ້ເນາະພີ່ນ້ອງ ກໍຄືເຮົາພາກັນຝັງແລ້ວເປັນທີ່ຮຽບຮ້ອຍເນາະ ທັງອີ່ພໍ່ອີ່ແມ່ ແລ້ວກະອ້າຍເພິ່ນເນາະ ທີ່ເພິ່ນມາຊ່ວຍເຮົາພາກັນຝັງ ກໍເສຍດາຍເນາະ ເສຍດາຍແດ່ ເສຍໃຈແດ່ ຄືວ່າແຫຼະເນາະ ເຮົາກໍລ້ຽງມາຫຼາຍປີ ກ່ອນຊິໃຫຍ່ສ່ຳນັ້ນແຫຼະ ຊິຂາຍ ເຂົາເຈົ້າໃຫ້ລາຄາຖືກເນາະ ເສຍດາຍ ບັດບໍ່ຂາຍນີ້ ຮອດຍາມນີ້ກໍຄືເປັນຈັ່ງຊີ້ເນາະ ແຕ່ວ່າປີນີ້ກໍຍອມຮັບເລີຍວ່າຄອບຄົວນຸ່ນສາຫັດພໍສົມຄວນເນາະ ບໍ່ວ່າຈະເປັນເລື່ອງຄອບຄົວ ກໍຄືເລີ່ມຈາກເດືອນ 1 ຄືນຸ່ນເວົ້າຫັ້ນແຫຼະ ໂຈນເຂົ້າເຮືອນເນາະ ແລ້ວກໍຕໍ່ມາກໍໂຈນລັກເປັດລັກໄກ່ ຄືພີ່ນ້ອງເຫັນ ແລ້ວກໍເຂົາເຈົ້າຍິງງົວເຮົາແດ່ຢູ່ສວນເນາະ ກໍຫຼາຍເລື່ອງຫຼາຍລາວເນາະ ຈົນແບບໃນທີ່ສຸດເນາະ ກ້າວມາເດືອນ 11 ກໍຄືງົວຕາຍຍ້ອນພະຍາດຂອງງົວເອງເນາະ ເຮົາກໍບໍ່ຮູ້ວ່າຊິເຮັດຈັ່ງໃດ ກໍສຸດຄວາມສາມາດທີ່ເຮົາປົວເນາະ ຄືພີ່ນ້ອງເຫັນຫັ້ນແຫຼະ ທັງສັກຢາເນາະ ທັງດັງໄຟໃຫ້ມັນ ຈົນມັນຈູງບໍ່ໄປແລ້ວ ເຮົາກໍພະຍາຍາມເຮັດໃຫ້ມັນດີທີ່ສຸດ ເຮັດໃຫ້ສັດລ້ຽງຂອງເຮົາມັນປອດໄພເນາະ ກໍພະຍາຍາມສຸດແລ້ວເນາະ ກະເຖິງເວລາຕ້ອງຈາກ ກະຊ່າງໄຟຟ້າເນາະ ຮອດຍາມຊິເສຍເຄາະເສຍນ້ຳເສຍເງິນ ກໍເປັນຈັ່ງຊີ້ແຫຼະຄົນເຮົາເນາະ ກໍມີແຕ່ວ່າທຳໃຈເນາະ ຈະໃກ້ຊິໝົດປີແລ້ວ ກະຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດແຫຼະ ປີນີ້ກໍຖືວ່າສາຫັດພໍສົມຄວນ ເສົ້າອົກເສົ້າໃຈເນາະ ເສຍເງິນເສຍຄຳ ເສຍຈິດເສຍໃຈເນາະ ຍັງແຕ່ເສຍເສັ້ນ ພີ່ນ້ອງເອີຍ. ກະມື້ນີ້ກະຂໍອະນຸຍາດປິດຄລິບພຽງເທົ່ານີ້ເນາະ ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ດຽວຂໍອະນຸຍາດເມືອເກືອເປັດເກືອໄກ່ກ່ອນພີ່ນ້ອງ ບາຍບາຍ.